ສະບາຍດີ ແລະ ສະຫວັດດີຍາມແລງເດີ ພໍ່ແມ່ພີ່ນ້ອງຝັ່ງລາວ ຝັ່ງໄທ ແລະ ທາງຕ່າງປະເທດ. ສາວສຸກກໍເດີນທາງກັບມາແຕ່ທ່າແຂກແລ້ວເນາະພີ່ນ້ອງ, ຫຼັງຈາກວ່າໄປທ່າແຂກຢູ່ 3 ວັນເນາະ ໄປເຄຍບັນຫາທີ່ວ່າເຈີຢູ່ຕອນນີ້. ສາວສຸກຈະມາເລົ່າບັນຫາທີ່ສາວສຸກເຈີ ເລື່ອງອາຍັດບັນຊີເນາະພີ່ນ້ອງ. ບັນຫາທີ່ສາວສຸກໄປເຄຍຢູ່ທ່າແຂກເນາະ ໃນເດືອນຕຸລານີ້ກໍຄືເຈີຢູ່ສາມສີ່ບັນຫາທີ່ສາວສຸກເລົ່າໃຫ້ພີ່ນ້ອງ FC ຟັງໃນຄລິບກ່ອນເລີຍເນາະ. ທຸກໃຈຫຼາຍພີ່ນ້ອງ, ສາວສຸກເຈີບັນຫາເຂົ້າມາພ້ອມກັນ, ບັນຫາມັນມັກເຂົ້າມາພ້ອມກັນເນາະ. ເພິ່ນວ່າບາງເທື່ອ ພີ່ນ້ອງ FC ກໍສົ່ງກຳລັງໃຈເຂົ້າມາໃຫ້ຫຼາຍໆ, ເມັ້ນໃຫ້ກຳລັງໃຈໃນຄລິບກ່ອນເນາະ. ເພິ່ນວ່າຈັ່ງໃດກໍໃຫ້ສູ້ຕໍ່ໄປ, ຢ່າທໍ້ຢ່າຖອຍ. ຄົນເຮົາເນາະ ໃນຊ່ວງຊີວິດໜຶ່ງເກີດມາ ມັນຕ້ອງເຈີບັນຫາເຮັດໃຫ້ເຮົາທຸກໃຈ. ເຮົາກໍຄາດເດົາບໍ່ໄດ້ວ່າເຮົາຊິເຈີບັນຫາຫຍັງ, ແຕ່ວ່າມັນກໍຕ້ອງມີບັນຫາເຂົ້າມາ. ຄືສາວສຸກກໍເຈີບັນຫາໃຫຍ່ທີ່ສຸດໃນຊີວິດຂອງສາວສຸກແລ້ວພີ່ນ້ອງ ທີ່ເຈີຢູ່ຕອນນີ້ເນາະ ຄືໄດ້ສູນເສຍເງິນຂອງຕົວເອງໄປ, ເງິນບໍລິສຸດ ເສຍໄປ 35,000 ບາດ ເປັນເງິນບາດ, ຖ້າວ່າເປັນເງິນກີບກະເກືອບ 24 ລ້ານກີບເນາະພີ່ນ້ອງ. ກ່ອນທີ່ສາວສຸກຈະເດີນທາງມາບ້ານນີ້ ກໍໄດ້ໄປພົບຕຳຫຼວດທາງ ປກສ ແຂວງ ແລ້ວກໍໄດ້ພົບກັບຄູ່ກໍລະນີນຳເນາະພີ່ນ້ອງ. ຫຼັງຈາກເຮົາໄດ້ພົບຕຳຫຼວດແລ້ວ ຄືເລື່ອງເປັນມາແບບນີ້ເນາະພີ່ນ້ອງ, ເລົ່າໃຫ້ພີ່ນ້ອງ FC ຟັງອີກໜ້ອຍໜຶ່ງເນາະ. ສາວສຸກໄດ້ມີການແລກປ່ຽນເງິນກັນກັບນາງຈິນຕະນາ. ສາວສຸກເອົາເງິນກີບໄປແລກເອົາເງິນບາດກັບນາງຈິນຕະນາລັດ ຢູ່ເມືອງທ່າແຂກ ແຂວງຄຳມ່ວນເນາະ. ເພາະວ່າໄດ້ເຫັນເພິ່ນນະໂພສລົງວ່າຢາກປ່ອຍເງິນບາດ, ສາວສຸກກໍເລີຍຂໍເງິນກີບໄປແລກ, ດ້ວຍຄວາມທີ່ວ່າຕອນນັ້ນເຮົາອະມີເງິນກີບ, ເຮົາຢາກແລກເປັນເງິນບາດໄວ້. ເຮົາກໍຢູ່ໄກໃນເມືອງ, ເຮົາກໍບໍ່ໄດ້ໄປແລກຢູ່ຮ້ານແລກປ່ຽນ ຫຼື ທະນາຄານ. ມັນຫຼຸດຈາກທະນາຄານນະ ປະມານ 1,000 ກີບ ຫຼືວ່າ 1 ບາດ 1 ປາຍບາດນີ້ແຫຼະພີ່ນ້ອງ. ສ່ວນຕ່າງທີ່ເຮົາແລກຫັ້ນນະ ປົກກະຕິສາວສຸກກໍມັກແລກຢູ່ຮ້ານພຸ້ນລະພີ່ນ້ອງ. ແລ້ວບາດນີ້ຢູ່ໆ ພັດໄປຄິດແນວໃດບໍ່ຮູ້ ໄປຫຼົງເຊື່ອແລກເງິນກັບນາງຜູ້ນີ້ ຍ້ອນເຫັນຄົນອື່ນນະແລກຫຼາຍຄົນໃນກຸ່ມນັ້ນ. ຄິດວ່າໜ້າເຊື່ອຖືໄດ້ ໄປສ່ອງໂປຣໄຟລ໌ອີ່ຫຍັງກ່ອນແລກ ມີໂປຣໄຟລ໌ເປັນຄົນມີລູກມີຄອບຄົວ ຈົບດີຫັ້ນແຫຼະພີ່ນ້ອງເອີຍ. ແລ້ວບາດນີ້ເນາະ ຕຳຫຼວດເພິ່ນກໍຕິດຕໍ່ມາຫາສາວສຸກ. ກ່ອນເພິ່ນຈະອາຍັດ ເພິ່ນກະແຈ້ງທາງທະນາຄານກ່ອນຢູ່ແລ້ວເນາະພີ່ນ້ອງ. ແລ້ວທາງທະນາຄານຈຶ່ງໄດ້ອາຍັດໄດ້ເນາະ. ແລ້ວບາດນີ້ສາວສຸກກໍມາຮູ້ພາຍຫຼັງ ໂອ້ ເພິ່ນໜ້າຈະອາຍັດປະມານອາທິດກວ່າແລ້ວ ສາວສຸກຈຶ່ງໄດ້ຮູ້ພີ່ນ້ອງ, ເພາະວ່າບໍ່ຄ່ອຍໄດ້ເຂົ້າໄປເຄື່ອນໄຫວບາງເທື່ອເນາະ. ມື້ນັ້ນຄິດຢາກໂອນເງິນຊື້ເຄື່ອງປະມານ 100-200 ບາດ ແລ້ວກະບັນຊີກົດໂອນອອກບໍ່ໄດ້ເນາະ. ທີແລກກໍຄິດວ່າມັນຊິເປັນລະບົບດ່ວນທຳມະດາວ່າຊັ້ນ, ຕໍ່ໄປມັນອາດຊິໄດ້, ບາດແລ້ວກໍບໍ່ໄດ້ເນາະ. ແລ້ວກໍໄດ້ເຂົ້າໄປພົບກັບທະນາຄານກ່ອນ ສາວສຸກຈຶ່ງໄປພົບຕຳຫຼວດຢູ່ເມືອງທ່າແຂກເນາະ. ເພິ່ນຈຶ່ງໂທເອີ້ນໄປພົບ ໄປໃຫ້ປາກຄຳ. ອັນນີ້ກໍຄືບົດບັນທຶກຄຳໃຫ້ການຂອງຜູ້ຖືກຫາ, ເພິ່ນວ່າຜູ້ຖືກຫາ ຫຼືວ່າຜູ້ຕ້ອງຫານີ້ແຫຼະພີ່ນ້ອງ, ໜ້າຊິປະມານນີ້ເນາະ ພາສາໄທ. ສາວສຸກກໍໃຫ້ການຕາມຄວາມເປັນຈິງເບິດ, ສາວສຸກມີຫຼັກຖານເບິດ ການແລກປ່ຽນໂອນເງິນນຳນາງຈິນຕະນາລັດ ຄົນເມືອງທ່າແຂກນີ້ເນາະ. ມື້ທີ່ແລກກັນ ເຮົາແຊັດໄປແບບນີ້ ເຂົາແຊັດມາແບບນີ້, ສາວສຸກແຄປໃຫ້ອ້າຍຕຳຫຼວດເພິ່ນເບິ່ງເບິດ. ແລ້ວກະຫຼັງຈາກຮູ້ວ່າຖືກອາຍັດແລ້ວ ສາວສຸກກະຍັງແຊັດໄປຫານາງນ້ຳຝົນ ນາງຈິນຕະນາລັດນີ້ ໂຕນີ້ກະຍັງແຄັບໃຫ້ອ້າຍຕຳຫຼວດເພິ່ນແລ້ວ ມີຫຼັກຖານໄປຢືນຢັນເບິດວ່າ ນາງຈິນຕະນາລັດຜູ້ໂອນເງິນມາໃຫ້ສາວສຸກຈຳນວນ 35,000 ນີ້ ຄືເປັນເງິນທີ່ສາວສຸກໂອນເງິນກີບໄປແລກກັບນາງຈິນຕະນາລັດ. ສາວສຸກໂອນເງິນກີບໄປເກືອບ 24 ລ້ານ ນາງຈິນຕະນາລັດກະໂອນເງິນບາດມາ 35,000 ບາດ ເປັນເງິນບາດເນາະພີ່ນ້ອງ. ສາວສຸກກະມີຫຼັກຖານການໂອນໂຕນີ້ໄປຢັ້ງຢືນວ່າ ນີ້ເດີ ບໍ່ແມ່ນເງິນທີ່ວ່ານາງຈິນຕະນາລັດມີສ່ວນແບ່ງມາໃຫ້ສາວສຸກ ບໍ່ແມ່ນວ່ານາງຈິນຕະນາລັດນີ້ໂອນມາໃຫ້ສາວສຸກລ້າໆ ເພາະວ່າເງິນນັ້ນເປັນເງິນເຖົ້າ. ສາວສຸກບໍ່ຮູ້ວ່ານາງອັນນີ້ໄປສໍ້ໂກງ ຫຼືວ່າອີ່ຫຍັງ ມັນຈຶ່ງເປັນເງິນເຖົ້າ ແລ້ວມາອາຍັດບັນຊີສາວສຸກນີ້ ຫຼືວ່ານາງອັນນີ້ເພິ່ນເປັນແບບໃດ ເງິນໂຕນີ້ທີ່ວ່າມາເຂົ້າບັນຊີເພິ່ນນີ້ນະພີ່ນ້ອງ ແລ້ວມັນມາຊ່ວຍເຖິງສາວສຸກ ເປັນບ່ວງຕິດແຫຂອງຄົນທີ່ວ່າໄປສໍ້ໂກງຂອງຄົນອື່ນມາ. ເຮົາເປັນຜູ້ບໍລິສຸດ ຫາເງິນເພື່ອຊິໄດ້ເນາະພີ່ນ້ອງ ທຸກກີບທຸກບາດເນາະ. ບັດແລ້ວພັດວ່າເອົາເງິນບໍລິສຸດໄປແລກກັບເຂົາເທື່ອດຽວຊື່ໆ ກະແບບຊ່ວຍຊ້ຳ. ແລ້ວບາດນີ້ ຫຼັງຈາກໃຫ້ການແລ້ວເບິດ ນາຍຕຳຫຼວດເພິ່ນວ່າ ຊິໄດ້ຍຶດເງິນຈຳນວນ 35,000 ບາດນີ້ໄວ້ເປັນເງິນຂອງກາງ ເອົາໄວ້ຄືນຜູ້ເສຍຫາຍ. ໄດ້ມີຜູ້ເສຍຫາຍມາແຈ້ງຄວາມນາງຈິນຕະນາລັດນີ້ ເພິ່ນວ່າ ບາດແລ້ວເງິນມາເຂົ້າປາຍທາງນຳຫຼາຍບັນຊີ ກະໄດ້ອາຍັດຫຼາຍບັນຊີເບິດ ເພິ່ນວ່າເນາະ. ເພາະວ່ານາງຈິນຕະນາລັດນີ້ເອົາເງິນເຖົ້ານີ້ມາເຜີຍແຜ່ແລກປ່ຽນນຳຫຼາຍຄົນ ເພິ່ນວ່າພີ່ນ້ອງ. ແລ້ວກະຊິໄດ້ອາຍັດໄວ້ເບິດ ທີ່ວ່າບັນຊີນາງຈິນຕະນາລັດໄປເຂົ້າໃຜແດ່ ຍອດເງິນບາດໂຕນັ້ນ. ແລ້ວສາວສຸກກະໄດ້ໃຫ້ເພິ່ນຍຶດເປັນຂອງກາງຫັ້ນແຫຼະພີ່ນ້ອງ ເພາະວ່າເພິ່ນວ່າແນວໃດກະຕ້ອງໄດ້ເອົາໄວ້ເປັນຂອງກາງໂຕນີ້ ເພື່ອຢາກໃຫ້ຄະດີມັນຄືບໜ້າເນາະ. ສາວສຸກຫັ້ນຈົນນ້ຳຕາໄຫຼພັບໆໆໆ ພີ່ນ້ອງເອີຍ ເສຍໃຈ. ຢູ່ໆກະໄດ້ເອົາເງິນຂອງໂຕເອງນີ້ ທີ່ເຂົາໂອນມາໃຫ້ຍ້ອນແລກກັນນີ້ ໃຫ້ຕຳຫຼວດເພິ່ນຍຶດໄວ້ເປັນຂອງກາງ ເພື່ອຄືນຜູ້ເສຍຫາຍທີ່ວ່າມາແຈ້ງຄວາມ. ເພິ່ນມານຳເອົານຳບັນຊີປາຍທາງທີ່ນາງຈິນຕະນາລັດ ຜູ້ທີ່ໂອນໃຫ້ສາວສຸກນີ້. ແລ້ວເງິນຂອງນາງຈິນຕະນາລັດໃນບັນຊີສອງບັນຊີ ທັງກີບທັງບາດທີ່ຖືກອາຍັດເນາະ ຕຳຫຼວດເພິ່ນອາຍັດໄວ້ ບໍ່ມີແລ້ວ ເພິ່ນເອົາອອກເບິດແລ້ວພີ່ນ້ອງ. ຍ້ອນຫຍັງເພິ່ນຈຶ່ງເອົາອອກເບິດແລ້ວ? ສ່ວນຂອງສາວສຸກນີ້ ສາວສຸກບໍ່ໄດ້ເອົາອອກ ສາວສຸກປະໃນບັນຊີ ຍ້ອນວ່າເງິນເຮົາມັນບໍລິສຸດ ເຮົາບໍ່ຮູ້ເລີຍວ່ານາງຈິນຕະນາລັດນີ້ເອົາເງິນບໍ່ບໍລິສຸດມາແລກປ່ຽນກັບເຮົາ. ເຮົາກໍບໍ່ຄິດວ່າຊິເກີດເຫດການແບບນີ້ພີ່ນ້ອງ. ເຮັດໃດຈຶ່ງວ່າໄປຫຼົງເຊື່ອແລກເງິນຕອນນັ້ນ. ຕອນນີ້ກໍຄືໄດ້ມອບເງິນໄວ້ເປັນຂອງກາງເປັນທີ່ຮຽບຮ້ອຍແລ້ວ ໃຫ້ປາກຄຳອີ່ຫຍັງລຽບຮ້ອຍແລ້ວເນາະພີ່ນ້ອງ. ໃບເພິ່ນໃຫ້ມາບົດບັນທຶກ ມີສອງໃບ ແລ້ວກໍໄດ້ເຊັນແປະໂປ້ຄັກແນ່ ຍິນຍອມໃຫ້ເພິ່ນຍຶດເງິນ 35,000 ນັ້ນໄວ້ເປັນຂອງກາງ ເພາະວ່າມັນມາຈາກບັນຊີເງິນເຖົ້າ. ແລ້ວສາວສຸກກະໄດ້ປຶກສາຜູ້ໃຫຍ່ວ່າ ແລ້ວເງິນກີບທີ່ສາວສຸກໂອນໄປແລກນຳນາງນີ້ເດ ເຮັດໃດຊິໄດ້ຄືນ ໃຫ້ນາງອັນນີ້ມາຊົດໃຊ້ສາວສຸກນີ້ໄດ້ບໍ່? ຕອນນີ້ຄືຍັງບໍ່ມີຄຳຕອບທີ່ຊັດເຈນ. ຄວາມຫວັງຂອງສາວສຸກນີ້ຄືໜ້ອຍແຮງພີ່ນ້ອງເອີຍ ລິບຫຼີ່ແຮງຕອນນີ້. ແລ້ວສາວສຸກກໍໄດ້ນັດນາງຈິນຕະນາລັດເນາະ ລົມກັນວ່າ ມັນເກີດຈາກເຈົ້າ ເຈົ້າຮູ້ຢູ່ເງິນນີ້ມັນມາແບບນີ້ ເຈົ້າຍັງເອົາມາປ່ອຍແລກນຳຄົນອື່ນມົ້ວ. ຖ້າວ່າເງິນເຈົ້າບໍລິສຸດ ຕຳຫຼວດກໍບໍ່ ອາຍັດບັນຊີຂ້ອຍ ເຈົ້າຊິຮັບຜິດຊອບກັບຂ້ອຍແນວໃດໂຕນີ້? ເພິ່ນກໍປະຕິເສດວ່າເງິນນະບໍ່ມີນຳເພິ່ນ ເພິ່ນຮັບຜິດຊອບບໍ່ໄດ້ ເພິ່ນກໍພຽງແຕ່ວ່າເອົາມາໂອນແລກປ່ຽນອີ່ຫຍັງ ເພິ່ນເວົ້າໄປຫັ້ນນະພີ່ນ້ອງ ກໍຄືເພິ່ນປະຕິເສດເບິດຫັ້ນນະ. ໂອ້ ສາວສຸກກໍສິ້ນຫວັງແຮງ ບໍ່ຄິດວ່າຊິມາເຈີເລື່ອງແບບນີ້ພີ່ນ້ອງ. ຖຽງນາງອັນນັ້ນບໍ່ແພ້ ນາງອັນນັ້ນແບບເວົ້າເກັ່ງແຮງພີ່ນ້ອງເອີຍ ເວົ້າແບບບໍ່ຢຸດເລີຍ ສາວສຸກເວົ້ານຳບໍ່ທັນ ຖຽງບໍ່ແພ້ເລີຍລະ. ນ້ຳຕາໄຫຼຕະຫຼອດ ພໍແບບຄິດເຖິງເລື່ອງນີ້ແລ້ວຫັ້ນນະພີ່ນ້ອງ ເພື່ອເຮົາຊິຫາເງິນນີ້ໄດ້ເປັນປີ 2 ປີ ເພື່ອເຮົາຊິເກັບໄດ້ເນາະ 24 ລ້ານກີບ ສຳລັບສາວສຸກຫາເພື່ອຊິໄດ້ພີ່ນ້ອງເອີຍ. ມາແລ້ວເສຍໄປລ້າໆ ຢູ່ໆ ໄດ້ເອົາໄປທົດແທນຜູ້ເສຍຫາຍ ຕັ້ງແຕ່ຕົ້ນທາງທີ່ວ່າມາແຈ້ງຄວາມນາງຈິນດາລັດອັນນີ້ ກໍປະມານນີ້ເລີຍພີ່ນ້ອງ ເລື່ອງລາວທີ່ສາວສຸກເຈີຢູ່ເນາະ. ບໍ່ຄິດວ່າສາວສຸກຊິເສຍໂງ່ແບບໄປຫຼົງແລກເງິນກັບນາງອັນນີ້ ເປັນເງິນເຖົ້າເອົາມາແລກ ມີຢູ່ສອງສາມຄົນ ລວມທັງສາວສຸກສາມຄົນ ທີ່ວ່ານາງອັນນີ້ໂອນເງິນໄປ ແລ້ວກໍຖືກອາຍັດບັນຊີນະພີ່ນ້ອງ. ທີ່ເພິ່ນແຈ້ງຄວາມ ມັນແຈ້ງຄວາມນາງຈິນຕະນາລັດພຸ້ນໃດ໋ ບໍ່ໄດ້ແຈ້ງຄວາມສາວສຸກເດ້ພີ່ນ້ອງ. ແລ້ວບັດນີ້ເພິ່ນໄລ່ເບິ່ງການເງິນຂອງນາງຈິນຕະນາລັດນະ ໂອນເຂົ້າມາໃຫ້ສາວສຸກ ກໍເລີຍວ່າຊ່ວຍແລ້ວສາວສຸກຜູ້ບັນຊີປາຍທາງ ບັນຊີມ້າໂອນເຂົ້າມາ ບັນຊີປາຍທາງພັດຊ່ວຍຫັ້ນນະພີ່ນ້ອງ ທັງທີ່ເຮົາຫາບໍ່ໄດ້ຮູ້ບໍ່ໄດ້ເຫັນອີ່ຫຍັງເລີຍ ເຮົາບໍລິສຸດໃຈທຸກຢ່າງ ເງິນທີ່ຫາມາທຸກກີບທຸກບາດນະ ເງິນບໍລິສຸດທັງເບິດເນາະພີ່ນ້ອງ. ຖ້າວ່າສາວສຸກເສຍເງິນຍອດໂຕນີ້ໄປ ຄືເສຍໃຈທີ່ສຸດເລີຍລະພີ່ນ້ອງ ເສຍໃຈຫຼາຍ ເພາະວ່າເຮົານະຫາກິນແບບບໍລິສຸດ ພັດມາຖືກເປັນບ່ວງຊ່ວຍ ແລ້ວພັດໄດ້ເອົາເງິນນີ້ ເງິນຂອງຕົວເອງແທ້ໆ ບໍ່ຮູ້ອີ່ຫຍັງ ພັດໄປທົດແທນຜູ້ເສຍຫາຍ. ຄົນໃດບໍ່ຮູ້ ສາວສຸກຍັງບໍ່ເຫັນຮອດໜ້າຕາຜູ້ເສຍຫາຍ ຜູ້ທີ່ມາແຈ້ງຄວາມນີ້ ທັງທີ່ນາງຈິນຕະນາລັດພີ້ ທີ່ເປັນຜູ້ຮັບຜິດຊອບເອົາເງິນນີ້ໄປແທນນາງທີ່ມາແຈ້ງຄວາມ ນາງຈິນຕະນາລັດນີ້ນະພີ່ນ້ອງ. ເລື່ອງຟັງໄປຟັງມາກໍຄືສະຫຼັບຊັບຊ້ອນຢູ່ເນາະພີ່ນ້ອງ ບາງເທື່ອກໍງົງ ສາວສຸກກໍໄດ້ ຟັງຕຳຫຼວດເພິ່ນແນະນຳເນາະ ກໍງົງ. ເພິ່ນວ່າດຽວຊິດຳເນີນການຊ່ວຍຕາມເງິນກີບ ບາດນີ້ມັນຊິເປັນຄົນລະຄະດີ ເພິ່ນວ່າເນາະ ໃຫ້ເງິນບາດນີ້ມັນແລ້ວກ່ອນ ແລ້ວກະຊິຕາມເສັ້ນທາງເງິນກີບຂອງນາງຈິນຕະນາລັດນີ້. ສາວສຸກກໍຢາກໃຫ້ນາງຈິນຕະນາລັດນີ້ມາຮັບຜິດຊອບໃຫ້ສາວສຸກຫັ້ນແຫຼະພີ່ນ້ອງ. ສາວສຸກກະເສຍໃຈຫຼາຍພີ່ນ້ອງເອີຍ ຫາກແຕ່ກໍພະຍາຍາມຄິດວ່າ ຄົນເຮົາມັນຕ້ອງເຈີບັນຫາເຂົ້າມາໃນຊີວິດຊ່ວງເວລາໜຶ່ງ ຄືພີ່ນ້ອງ FC ເພິ່ນໃຫ້ກຳລັງໃຈເນາະ. ສາວສຸກກໍພະຍາຍາມທີ່ຈະບໍ່ຄິດຫຼາຍພີ່ນ້ອງ ເຮັດໃຫ້ຕົວເອງເສຍສຸຂະພາບ ແຮ່ງເປັນແພນິກຢູ່ ຢູ່ໆຫົວໃຈຢາກເຕັ້ນແຮງ ຢາກສັ່ນ ຍາມໃດກໍສັ່ນ ຄັນມີຄວາມຄຽດເນາະ. ແຕ່ວ່າບາງເທື່ອມັນກໍສະດຸ້ງຕື່ນຂຶ້ນມາຕອນເດິກ ແລ້ວກໍນອນບໍ່ຫຼັບແຫຼະພີ່ນ້ອງເອີຍ. ຄິດໃສ່ເລື່ອງລາວທີ່ເຈີບັນຫາ ມັນເຂົ້າມາລຸມເລົ້າກັນໃນເວລາແບບໃກ້ໆກັນເນາະ ກໍເລີຍວ່າເຮັດໃຫ້ເຮົາມີຄວາມຄິດຢູ່ໃຕ້ຈິດສຳນຶກເຮົານີ້ ຕື່ນມາມີຄວາມຄຽດ ເຮັດໃຫ້ເບິດກຳລັງໃຈບາງເທື່ອ. ແຕ່ກໍຊິພະຍາຍາມເດີພີ່ນ້ອງເອີຍ ເຮົາຕ້ອງຮັກສາສຸຂະພາບເຮົາກ່ອນເນາະ ພະຍາຍາມປ່ອຍວາງ ຂໍໃຫ້ທຸກຢ່າງມັນດີຂຶ້ນໄວໆ ພີ່ນ້ອງເອີຍ. ໄດ້ແຕ່ແບບໃຫ້ກຳລັງໃຈຕົວເອງປະມານນີ້ ແລ້ວກະຂອບໃຈຍາດຕິພີ່ນ້ອງທາງທ່າແຂກທີ່ເພິ່ນພາໄປແລ່ນໄປວິ່ງເຕັ້ນ ແລ້ວກະໃຫ້ກຳລັງໃຈສາວສຸກ. ສາວສຸກກະຈະເກັບເອົາກຳລັງໃຈນັ້ນເນາະພີ່ນ້ອງ ມາເປັນກຳລັງໃຈໃຫ້ໂຕເອງ ໃຫ້ແບບຜ່ານເລື່ອງລາວເລວໆຮ້າຍນີ້ໄປໄວໆເນາະພີ່ນ້ອງ. ເລື່ອງເງິນກີບທີ່ສາວສຸກເສຍໄປນີ້ ດຽວສາວສຸກດີຂຶ້ນ ສາວສຸກຍັງຊິໄປຖາມໄຖ່ຄືນຢູ່ພີ່ນ້ອງ. ຈັ່ງໃດກະຂໍໃຫ້ນຳໄດ້ເນາະພີ່ນ້ອງ. ສາວສຸກກະເສຍອົກເສຍໃຈຫຼາຍໆ. ເອົາຂະໜົມປານມາວ່າຊິກິນພີ່ນ້ອງ ກະຄືຊິບໍ່ໄດ້ກິນເນາະ. ເວົ້າໄປເວົ້າມາ ເລົ່າໄປເລົ່າມາ ກະເລີ່ມຍາວແລ້ວຕອນນີ້. ເລື່ອງນີ້ຫາ ສາວສຸກຫັ້ນບໍ່ກ້າເວົ້າສູ່ແມ່ຫວາຟັງເລີຍພີ່ນ້ອງເອີຍ ຢ້ານເພິ່ນຄິດຫຼາຍ. ມີແຕ່ເວົ້າສູ່ເອື້ອຍສູ່ນ້ອງຟັງ ເພາະວ່າແມ່ເພິ່ນນີ້ແຮ່ງຊິຄິດຫຼາຍ. ຂະໜາດສາວສຸກນີ້ກະຍັງຄິດຫຼາຍຂະໜາດນີ້ແລ້ວ ແມ່ເພິ່ນແຮ່ງເປັນຫ່ວງເຮົາ. ຄັນລູກເສຍໃຈສ່ຳໃດ ເພິ່ນກະແຮ່ງເສຍໃຈກວ່າອີກຫັ້ນນະພີ່ນ້ອງເອີຍ. ບາດນີ້ກະຊິເກັບເປັນບົດຮຽນຢ່າງດີເລີຍ. ບໍ່ວ່າຊິເປັນເລື່ອງໃດທີ່ເຈີຢູ່ນີ້ ເຮົາຕ້ອງມີສະຕິ ມີການໄຕ່ຕອງກ່ອນ ບໍ່ຕ້ອງໄປເຊື່ອຄົນງ່າຍ. ເປັນບົດຮຽນລາຄາແພງເລີຍ ເລື່ອງການແລກປ່ຽນນີ້. ກະຊິເຕືອນເບິດ ຍາດພີ່ນ້ອງໝູ່ຄູ່ອີ່ຫຍັງ ຊິເອົາລົງເຕືອນເບິດວ່າ ຢ່າໄປໄວ້ໃຈໃຜ ຢ່າໄປໂອນເງິນນຳໃຜອີກເນາະພີ່ນ້ອງ. ບໍ່ຮູ້ວ່າເງິນນັ້ນຊິເປັນຂອງບັນຊີມ້າບໍ່ ໂອນມາເຂົ້າບັນຊີເຮົາ ເຮົາກະຊວຍໄປ. ບາງເທື່ອເຮົາກະບໍ່ຮູ້. ບໍ່ຢາກໃຫ້ທຸກຄົນມາເຈີແບບສາວສຸກ. ຂໍໃຫ້ມັນເປັນບົດຮຽນທີ່ວ່າສອນຫຼາຍໆຄົນໄດ້ຫັ້ນລະພີ່ນ້ອງ. ແລ້ວກະເລື່ອງທີ່ວ່າແຫວນຫາຍນີ້ກະເສຍໃຈ ເສຍໃຈເນາະພີ່ນ້ອງ. ມູນລະຄ່າທີ່ເສຍນີ້ກະຄືຫຼາຍສຳລັບສາວສຸກແລ້ວ. ສຳລັບຄົນທີ່ເພິ່ນມີ ເພິ່ນກະຊິອາດວ່າ ບໍ່ຫຼາຍປານໃດ, ແຕ່ສຳລັບສາວສຸກເພື່ອຊິຫາໄດ້ເນາະພີ່ນ້ອງ. ລວມທີ່ສາວສຸກເສຍຫາຍນີ້ກະ ຖ້າມາບວກກັບເງິນໂຕ 35,000 ກັບແຫວນນີ້ກະໜ້າຊິບໍ່ຫຼຸດ 30,000 ກະ 65,000 ແລ້ວກະຍັງຊິໄດ້ເສຍເງິນໄປແປງໂທລະສັບອີກປະມານ 13,000 ຫຼືວ່າ 15,000 ຖ້າຖາມແຕ່ລະຮ້ານນະພີ່ນ້ອງ. ໄປປ່ຽນຈໍຫຍັງເບິດ ເຊັດໃນເຄື່ອງໂຕນັ້ນ ກະຕົກໄປ 7-8 ໝື່ນບາດນີ້. ອັນໂທລະສັບນີ້ຍັງບໍ່ທັນຮູ້ວ່າຊິໄດ້ໄປແປງມື້ໃດເນາະພີ່ນ້ອງ. ເບິ່ງສາກ່ອນເນາະ ວ່າຊິເກັບເງິນອີກສາກ່ອນແລ້ວຈຶ່ງໄປແປງ. ແລ້ວສາວສຸກກະໄດ້ເຫັນ FC ເພິ່ນຄອມເມັນມາທາງໃຕ້ຄລິບເນາະ ເພິ່ນວ່າຕິດຕໍ່ຫາສາວສຸກທາງ ID ລາຍ ແຕ່ສາວສຸກບໍ່ຕອບ ຕິດຕໍ່ສາວສຸກບໍ່ໄດ້. ແຕ່ວ່າເພິ່ນນະໂອນເງິນຊ່ວຍຄ່າແປງໂທລະສັບມາ 2,000 ຂໍກາບຂອບບຸນຂອບຄຸນພີ່ FC ໃຈດີຫຼາຍໆເດີ ຊ່ວຍຄ່າແປງໂທລະສັບເນາະ. ດຽວສາວສຸກເກັບທ້ອນໄດ້ແລ້ວ ສາວສຸກຊິນຳໄປແປງເນາະພີ່ນ້ອງ. ຕອນນີ້ກະໂທລະສັບເກົ່າພໍໃຊ້ໄດ້ຢູ່ ກະຂໍໃຊ້ໄປກ່ອນ. ແລ້ວກະຊ່ວງນີ້ເນາະພີ່ນ້ອງ ຊິພະຍາຍາມສະຫງົບຈິດສະຫງົບໃຈ ພະຍາຍາມປ່ອຍວາງໃຫ້ໄດ້ຫຼາຍທີ່ສຸດ ໃຫ້ເລື່ອງລາວນີ້ຜ່ານໄປໄວໆ ບໍ່ຢາກໃຫ້ມັນມາຄິດໃນຫົວຫຼາຍຈົນເສຍສຸຂະພາບເຮົາ ເຮົາແຮ່ງເປັນແພນິກຫັ້ນນະພີ່ນ້ອງ. ສຳລັບເລື່ອງນີ້ກະຂໍໃຫ້ເປັນບົດຮຽນໃຫ້ຫຼາຍໆຄົນເນາະພີ່ນ້ອງ. ສາວສຸກນີ້ຖືວ່າເປັນບົດຮຽນຈຳໄປຕະຫຼອດຊີວິດເລີຍ ແຕ່ນີ້ຕໍ່ໄປເນາະ. ຖ້າວ່າສາວສຸກເວົ້າຜິດພາດປະການໃດ ຕ້ອງກາບຂໍໂທດຂໍອະໄພເດີພໍ່ແມ່ພີ່ນ້ອງ. ຊ່ວງນີ້ຄວາມຄິດອີ່ຫຍັງກະມັນກະແບບເສຍແນວຄິດຫຼາຍຫັ້ນນະພີ່ນ້ອງ. ບາງເທື່ອກະເວົ້າຜິດເວົ້າຖືກແດ່ ບາງເທື່ອກະເວົ້າບໍ່ຄົບຖ້ວນ. ຖ້າວ່າພີ່ນ້ອງ FC ຍັງບໍ່ທັນເຂົ້າໃຈໂຕໃດກະເມັ້ນຖາມສາວສຸກໄດ້ເດີເນາະ. ດຽວສາວສຸກມາທະຍອຍຕອບໄປຄລິບໜ້າເນາະພີ່ນ້ອງ. ສຳລັບຄລິບນີ້ຂໍຕົວລາໄປກ່ອນ. ເປັນກຳລັງໃຈໃຫ້ສາວສຸກດ້ວຍການບໍ່ຂ້າມໂຄສະນາເດີພໍ່ແມ່ພີ່ນ້ອງ. ໃຫ້ສາວສຸກມີກຳລັງໃຈເຮັດຄລິບຕໍ່ໄປ ຊິສູ້ຊົນຕໍ່ໄປເດີພໍ່ແມ່ພີ່ນ້ອງ. ສະບາຍດີ ບາຍບາຍ.